ຂ້ອຍກໍຊິໄປຄືກັນ ໄປ. ເອົາເນາະພີ່ນ້ອງ ເປີດພາບມາກະຢູ່ທີ່ເຮືອນນ້ອງໄຫ້ ຢາກໄປຫາໝໍ. ໄປ ໄປເລີຍເນາະ ໄປ. ກິນເຂົ້າແລງ ມື້ນີ້ ບໍ່ໄດ້ກິນຫຍັງ ກິນແກງໜໍ່ໄມ້ ມື້ແພນມາກິນ ກິນແກງໜໍ່ໄມ້. ໄປຫາໜໍ່ໄມ້ ຂ້ານ້ອຍໄປຫາ ແມ່ນບໍ່? ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງນ້ອງລິນດາ ກັນຍາເນາະ ກໍຄືສຳລັບຄລິບນີ້ກໍຊິໄດ້ມາອັບເດດອາການທາງນ້ອງກັນຍາເນາະພີ່ນ້ອງ ເພາະວ່າມື້ວັນກ່ອນນີ້ທາງບ່າວພອນກໍພາເພິ່ນໄປສີດຢາເນາະ ໄປສີດຢາຢູ່ໃນຄລີນິກແຫ່ງໜຶ່ງເນາະພີ່ນ້ອງ ທາງນ້ອງກັນຍາກໍບໍ່ຢາກໄປເນາະພີ່ນ້ອງ ເພິ່ນຢ້ານເຂັມວ່າຊັ້ນຊະ ຕາມທີ່ພໍ່ແມ່ພີ່ນ້ອງເຫັນໃນຕົ້ນຄລິບຫັ້ນແຫຼະເນາະ ກໍເພິ່ນກໍໄຫ້ເນາະພີ່ນ້ອງ ເພິ່ນບໍ່ຢາກໄປສັກຢາວ່າຊັ້ນຊະ ເຊິ່ງມື້ວັນກ່ອນໆນີ້ກໍເພິ່ນກໍໄດ້ໄປສີດຢາໄດ້ທາງນ້ອງກັນຍາເນາະພີ່ນ້ອງ ຮູ້ສຶກວ່າສອງເຂັມພຸ້ນແຫຼະເພິ່ນໄດ້ໄປສີດ ແຕ່ບໍ່ເຊົາເນາະພີ່ນ້ອງ ແລ້ວທີນີ້ແຫຼະ ບ່າວພອນກໍເລີຍພາເພິ່ນໄປສີດອີກຄັ້ງເນາະພີ່ນ້ອງ ເຊິ່ງມາສຳລັບຄລິບນີ້ກໍຊິໄດ້ເອົາເງິນມາໃຫ້ເພິ່ນເນາະພີ່ນ້ອງ ເພາະວ່າມີຜູ້ໃຈດີຄົນໜຶ່ງຫັ້ນແຫຼະເນາະພີ່ນ້ອງ ເພິ່ນກໍຝາກເງິນມາໃຫ້ທາງນ້ອງກັນຍາ ເຂົ້າສະໂລມນ້ຳເກືອ ຫຼືວ່າພາໄປໂຮງໝໍແຫຼະ 500,000 ກີບເນາະພີ່ນ້ອງ ເຊິ່ງທາງບ່າວພອນກໍມື້ນັ້ນກໍສັກຢາໄປ 70,000 ກີບ ແລ້ວກະຄ່າຢາໄປ 15,000 ກີບເນາະ ກໍເຫຼືອຢູ່ 415,000 ເນາະພີ່ນ້ອງ ກໍຊິມອບໃຫ້ທາງນ້ອງ ຫຼັງຈາກບ່າວພອນພາໄປສີດເຂັມດຽວ ແລ້ວກໍກິນຢາ ໄດ້ຍິນຂ່າວວ່າເພິ່ນເຊົາວ່າຊັ້ນຊະ ກໍດີໃຈນຳເນາະພີ່ນ້ອງ ກໍເລີຍຊິໄດ້ມາສອບຖາມເພິ່ນໃນມື້ນີ້ເນາະ. ສະບາຍດີລິນດາ. ສະບາຍດີ ກັນຍາ. ສະບາຍດີ ສະບາຍດີ ແລະ ສະຫວັດດີ FC ທຸກໆທ່ານເນາະ ມື້ນີ້ກະຊິໄດ້ມາຖາມອາການທາງນ້ອງກັນຍາ ເປັນຈັ່ງໃດ ດີຂຶ້ນແລ້ວ? ໂດຍ ຫາຍແລ້ວ ບໍ່ໄດ້ເປັນໄຂ້ ເຊົາ. ບໍ່ເຫັນຕາ. ແນມຕາຍັງເຫັນຮຸ່ງ. ຕາຍັງມົວໆຢູ່ບໍ່? ແມ່ນ. ມື້ນັ້ນເພິ່ນກໍໄຫ້ໂອກໆເນາະພີ່ນ້ອງ ເພິ່ນບໍ່ຢາກໄປສັກຢາເນາະ ໄຫ້ໄປສຸດທາງ ບ່າວພອນກໍຖ່າຍໄດ້ເປັນບາງສ່ວນໃຫ້ FC ເບິ່ງ. ບັດນີ້ເຊົາແລ້ວບໍ່? ເຊົາໄດ້ຈັກມື້ແລ້ວ? ເຊົາຫາກະມື້ວານ. ເພິ່ນຍິ້ມໄດ້ແຫຼະເນາະພີ່ນ້ອງ ແຕ່ກ່ອນເພິ່ນໂສກເສົ້າ ທາງນ້ອງກັນຍາເພິ່ນ ແຕ່ວ່າກິນເຂົ້າຫຼາຍກວ່າເກົ່າບໍ່? ກິນເຂົ້າປົກກະຕິ. ປົກກະຕິບໍ່? ໂດຍ. ຫິວເຂົ້າແຕ່ກໍບໍ່ມີຫຍັງກິນ. ຫິວເຂົ້າບໍ່ມີຫຍັງກິນ. ປົກກະຕິແຫຼະເນາະ ເຊິ່ງມາມື້ນັ້ນກະງ່ວມເຫງົາເນາະພີ່ນ້ອງ ທາງນ້ອງເພິ່ນເນາະ. ເອົາເນາະພີ່ນ້ອງ ກະຊິເອົາເງິນໃຫ້ທາງນ້ອງທັງສອງຄົນເນາະ ກະມີຜູ້ໃຈດີເພິ່ນຝາກມານະ 500,000 ກີບເນາະພີ່ນ້ອງ ແລະທີ່ນີ້ແຫຼະ ພາໄປສີດຢານະ ເຂັມດຽວ 70,000 ກີບ ແລ້ວກໍຄ່າຢາ 15,000 ກີບເນາະ ກໍພໍດີເປັນ 85,000 ກີບເນາະພີ່ນ້ອງ ກໍເຫຼືອຢູ່ນຳບ່າວພອນຢູ່ທີ່ 415,000 ກີບເນາະ ກໍຊິໄດ້ມອບໃຫ້ທາງນ້ອງກັນຍາ ລິນດາ ເພື່ອໃຫ້ເພິ່ນໄປຊື້ຢູ່ຊື້ກິນເນາະ 415,000 ກີບ. ເງິນຈຳນວນນີ້ກໍເງິນທີ່ເຫຼືອສັກຢາໃຫ້ນ້ອງກັນຍາເດີ ຊິມອບໃຫ້ເລີຍ. ຂອບໃຈ. ຂອບໃຈເພິ່ນແດ່ ຜູ້ເພິ່ນເບິ່ງໄດ້. ຂອບໃຈ ເພິ່ນຍັງໃຈດີ ໃຫ້ເພິ່ນອາຍຸໝັ້ນຂວັນຍືນ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາເດີ ສາທຸ. ໂດຍ ສາທຸ ຂອບອົກຂອບໃຈເພິ່ນຫຼາຍໆເນາະ. ທາງນ້ອງລິນດາບໍ່ໄດ້ມີເງິນຈັກກີບເລີຍບໍ່? ໂອ້ ບໍ່ມີເງິນຮອດ ນີ້ໝົດຍ້ອນໄປຊື້ອັນນີ້ ໄປຊື້ໃຫ້ລາວຕອນເປັນໄຂ້ ຫາບໍ່ຢາກເວົ້າເລີຍ ໄປມື້ໜຶ່ງນີ້ໝົດທັງ 100,000 ມີແຕ່ຢາກກິນ ຢາກກິນ. ແມ່ນບໍ່? ແມ່ນ. ໝາກອັນນັ້ນ ໝາກກ້ຽງກໍບໍ່ຢາກເວົ້າເລີຍ ນົມກໍຢາກກິນ. ຢາກກິນນົມ. ຫັ້ນບໍ່ຊື້ໃຫ້ ຮ້ອງໄຫ້ເບິດມື້ ກໍຈຳເປັນຕ້ອງຊື້. ແຕ່ວ່ານ້ອງກັນຍາ ນ້ອງລິນດາເອົາເງິນໃສຊື້ໃນຊ່ວງນັ້ນ? ຍັງມີຢູ່ ຕອນນັ້ນຍັງມີເງິນ ອັນນີ້ໝົດແລ້ວ ເງິນຮອດ 1,000 ແລ້ວ ບໍ່ມີເງິນ. ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ໄດ້ກິນຫຍັງ ກິນແກງໜໍ່ໄມ້ ມື້ແພນມາກິນ ກິນແກງໜໍ່ໄມ້. ໄປຫາໜໍ່ໄມ້? ຂ້ານ້ອຍໄປຫາ. ແມ່ນບໍ່? ໄດ້ຫຼາຍບໍ່ໄປຫາໜໍ່ໄມ້? ບໍ່ໄດ້ຫຼາຍ ໜໍ່ໄມ້ບໍ່ມີ. ຊ່ວງນີ້ຍັງບໍ່ມີຢູ່ບໍ່? ບໍ່ມີ. ໂອ້ ໄປຫາຢູ່ໃສລິນດາ? ຢູ່ພຸ້ນ. ຢູ່ເຊພຸ້ນ. ຂ້ອຍວ່າຊິໄປນຳ ແຕ່ເພິ່ນບອກວ່າຄົນຜູ້ ຂ້ອຍບໍ່ໄດ້ໄປ. ຢ້ານມື້ໄຂ້. ຂ້ອຍຢ້ານເມື່ອຍ. ໃຫ້ຫາຍເມື່ອຍກ່ອນຈັ່ງໄປເນາະ. ນະ. ກໍຄືທາງນ້ອງລິນດາກັນຍານີ້ເນາະພີ່ນ້ອງ ກໍຄືຈັ່ງວ່າມີຂ່າວດີເຂົ້າມາບໍ່? ເພ ພາະວ່າຮູ້ສຶກວ່າທາງພີ່ຈຽບເພິ່ນຊິ ບໍ່ຮູ້ວ່າເພິ່ນຊິຕໍ່ເຕີມທາງໃດເນາະ. ອັນນີ້ບ່າວພອນກໍໄດ້ເຫັນທາງຊ່ອງບ່າວຫຼ້າເພິ່ນວ່າ ເພິ່ນຊິສັ່ງໄມ້ມາອັນປິດຕົວໃດຕົວໜຶ່ງນີ້ແຫຼະ ແມ່ນບໍ່ລິນດາ? ແມ່ນ. ປິດຢ້ານຝົນຟ້ານີ້ບໍ່? ປິດ ຫັ້ນເດ້ ອັນນັ້ນຝົນຕົກມື້ວານນີ້ ມື້ຄືນນີ້ເນາະ ປຽກໝົດເລີຍ ປັກໄຟຫັ້ນ ບໍ່ຢາກເວົ້າ. ຕື່ນມາ ຕື່ນມາຄ່ອຍເຊັດເດ້. ລິນດາ ລົມແຮງເລີຍຄືນນີ້. ກໍຄືເພິ່ນຊິອັນປິດຊ່ວງເທິງແມ່ນບໍ່? ບໍ່ລິນດາ? ຮະ ເພິ່ນຊິປິດຊ່ວງເທິງໃຫ້ບໍ່? ໂດຍ ໂດຍ. ບໍ່ຮູ້. ຊິບໍ່ຮູ້ອັນ ອັນນີ້ບ່າວພອນກໍເຮັດຕາມແບບພີ່ນ້ອງ ແບບເປັນແບບຊີ້ຫັ້ນນະເນາະ. ຫຼາຍໆຄົນກໍວ່າຍາມຝົນມັນປຽກມາແລ້ວເນາະພີ່ນ້ອງ. ມັນຊະໃຫ້ທັງຄຸນ. ຕ້ອງແບບວ່າປິດໄວ້ເນາະ ປິດໄວ້ແລ້ວຈຸ້ງໄວ້ປະມານຊ່ຳນີ້. ກະຄືຮູ້ສຶກວ່າມື້ອື່ນບໍ່ ເພິ່ນຊິອັນນ່າ ເພິ່ນຊິເອົາໄມ້ມາສົ່ງເນາະ ອັນນີ້ກໍບໍ່ແນ່ໃຈເນາະພີ່ນ້ອງ. ມື້ຄືນນີ້ຝົນຕົກແຮງບໍ່ລິນດາ? ຕົກຈົນ ຕົກປຽກໝົດເທົ່ານີ້ ຕົກຈົນຕົວສັງກະສີຊິຂາດ. ພາຍຸແຮງໄດ໋ມື້ຄືນນີ້ນະ ຟ້າແມບເຫຼື້ອມນຳເນາະ. ໂດຍ. ແຮງໆ ມື້ວານນີ້ນະພີ່ນ້ອງ ມື້ວານນີ້ຕອນແລງໆ ປະມານ 7-8 ໂມງນີ້ແຫຼະເນາະ. 7-8 ໂມງນີ້ແຫຼະພີ່ນ້ອງເອີຍ. ອາກາດກໍເລີ່ມເຢັນແລ້ວພີ່ນ້ອງເອີຍ ຖ້າວ່າຝົນຕົກ. ຢູ່ນາດູບໍ່ໄດ້ຝົນຕົກໃດ໋. ແມ່ນບໍ່? ໂດຍ. ຂຽດຄືນນີ້ຈົນຮ້ອງຈົນຫຼາຍ. ຕົກແຕ່ບໍລິເວນຂອບເຂດແຖວນີ້ ແຕ່ວ່າໄປອີກປະມານ 1 ກິໂລ 2 ກິໂລນະ ບໍ່ມີຝົນນະພີ່ນ້ອງ. ບໍ່ ຢູ່ນາບໍ່ໄດ້ຝົນຕົກ. ຄືບ່າວພອນເດີນທາງໄປບ້ານປົ່ງ ບ້ານຊາວລີ ຫຼືວ່າບ້ານອັນສາວຈອມທີ່ຜົວໄທໄລ່ໜີເດ້ພີ່ນ້ອງ ກໍບໍ່ໄດ້ຝົນບໍ່ໄດ້ຕົກ ມາຕົກແຖວນີ້. ມັນຕົກຢູ່ນີ້ ມັນບໍ່ໄດ້ຕົກຢູ່ພຸ້ນ. ມື້ນີ້ຄົນມາຫຼາຍບໍ່ລິນດາ ເຮືອນລຸງເຈົ້າ? ຫຼາຍຢູ່. ວັນສິນຫຼາຍກວ່າເນາະ. ມີບໍ່ຄົນມານອນນີ້? ມີ. ຫຼາຍຄົນຢູ່ບໍ່? ມີຫຼາຍຄົນ. ຜູ້ນັ້ນທີ່ເຊັດໂຕໃຫ້ຂ້ອຍ. ຂ້ອຍໄປຢູ່ລືມ ຂ້ອຍໄປໂຮງຮຽນຫັ້ນ ລາວ ຂ້ອຍບອກວ່າ ອ້າວ ເອື້ອຍເຊັດໂຕໃຫ້ຂ້ອຍແດ່ ມັນກໍເຊັດ ເຊັດໝົດເລີຍ. ຈະບອກໃຫ້ເພິ່ນເຊັດໂຕໃຫ້. ໂດຍ. ເພິ່ນກໍເຊັດ. ເວລາເປັນໄຂ້ນີ້ ທາງນ້ອງກັນຍານີ້ກໍບໍ່ໄດ້ຢູ່ນຳນີ້ເນາະ ມີແຕ່ລິນດາຢູ່ນີ້ເນາະ ເພາະວ່າບໍ່ມີຜູ້ເບິ່ງເດ້ພີ່ນ້ອງ. ເພິ່ນກໍອາໄສໄປນອນພຸ້ນ ແລ້ວກໍໃຫ້ຄົນ ໃຫ້ປ້າເພິ່ນເບິ່ງແດ່ ຫຼືວ່າໃຫ້ອັນລູກສິດປ້າເນາະ. ບາງທີຂ້ອຍກໍໄປນອນຢູ່ພຸ້ນ. ຮະ? ບາງທີຂ້ອຍກໍໄປນອນຢູ່ພຸ້ນ. ເຈົ້າກໍໄປນອນພຸ້ນ ໄປເບິ່ງເພິ່ນ ບໍ່? ເພາະວ່າກັນຍາບໍ່ມີໃຜອັນນັ້ນນອນນຳເດ້. ລາວນອນຜູ້ດຽວ. ເບິ່ງກັນຫັ້ນແຫຼະເນາະ. ເຮືອນປ້າຈົນຮ້ອນໆ. ນີ້ຄືຈອນເຂົາ ເຮົາ ແຕ່ກໍຈອນນັ້ນລະ. ເຮືອນປ້າຮ້ອນໄດ໋. ຮ້ອນບໍ່? ໂດຍ. ໂອ້ໂຫ ບໍ່ຢາກເວົ້າ ຮ້ອນຈົນຂ້ອຍຢາກເປັນລົມ. ໂອ້ ແບບຮ້ອນ ແບບວ່າມັນປິດເບິດຫັ້ນເນາະ. ບໍ່ມີພັດລົມສີຂາວ. ບໍ່ມີປ່ອງອ່ຽມ. ເຮືອນເຈົ້າຍັງເຢັນກວ່າແມ່ນບໍ່? ເຢັນແຫຼະ. ເພາະວ່າເຈົ້າເປີດປ່ອງອ່ຽມເດ້. ເປີດພັດລົມແລ້ວກໍເປີດປ່ອງອ່ຽມ. ເຢັນ. ຢູ່ນອກນີ້ກໍເຢັນ ພັດຢູ່ໃນຫັ້ນຈົນບໍ່ຢາກ ຄືບໍ່ພາກັນນອນນອກ? ນອນນອກມັນຍຸງ. ແມ່ນບໍ່? ຍຸງຫຼາຍໆ. ກາງມຸ້ງນອນນອກຈັກວ່າດີກວ່າ. ແມ່ນ. ຖ້າເປັນອ້າຍຊິນອນນອກ ເປີດພັດລົມໃສ່ເຢັນຢູ່ດອກກາງຄືນ. ຕອນນີ້ກໍຍັງຮ້ອນເດ້ພີ່ນ້ອງເອີຍ ຮ້ອນອົບເອົ້າແຮງອີ່ຫຼີ. ຮ້ອນ. ຂ້ອຍອາບນ້ຳເດ້. ບໍ່ໄດ້ຮ້ອນແລ້ວ. ກໍພຸ້ນແຫຼະ ຕອນເຢັນໆ ຕອນເດິກໆ ອາດຊິເຢັນແດ່ ເພາະວ່າອາຍດິນ ອາຍຮ້ອນຈາກດິນເລີ່ມອອກກັນແລ້ວ. ມື້ໃດປ້າລຸງເພິ່ນອອກນາ? ບໍ່ຮູ້ແຫຼະ. ປີ 29 ຊ່ຳນີ້ເພິ່ນອອກແລ້ວບໍ່ ຫຼືວ່າຍັງ? ອອກແລ້ວ. ປີນີ້ເພິ່ນ ແມ່ນບໍ່ຝົນຕົກ. ປີນີ້ຄ່ອນຂ້າງຈະແຫ້ງແລ້ງເນາະ. ໂດຍ. ຄັນບໍ່ມີນ້ຳຢູ່ນາກໍຄືຊິບໍ່ໄດ້ເຮັດນາ. ຄັນຄົນອື່ນເຂົາມີສະ ເຂົາມີອັນນັ້ນ ເຄື່ອງດູດກໍ ສະບາຍ ສະບາຍ. ແມ່ນບໍ່? ດຳກໍດູດເອົາ. ແມ່ນ. ຄືບ້ານອ້າຍນະ ຜູ້ດຳລະກໍດຳໄດ໋. ໂດຍ. ເພາະວ່ານາເຂົາເຈົ້າມັນເປັນນາຢູ່ໃນ ເຂົາເອີ້ນນາບຸ້ງ ບໍ່ແມ່ນນາກາງໂຄກຫັ້ນນະ. ໂດຍ. ນາແບບມີຫ້ວຍມີຮ່ອງໄຫຼລົງໄປສູ່ ແລ້ວທີນີ້ລະເພິ່ນມີຝາຍ ຫຼືວ່າມີສະ ນ້ຳບໍ່ຂາດ ແລະພໍອັນ ເພາະອັນວິດສົງການແລ້ວເພິ່ນກໍຕົກກ້າແລ້ວເດ້ ທາງບ້ານອ້າຍນະ. ໂດຍ. ຊຸມເພິ່ນພາກັນດຳກັນແຫຼະ ວິດສົງການເພິ່ນພາກັນຕົກກ້າ ຊິເຂົ້າໄປເດືອນກ້າໃຫຍ່ແລ້ວເພິ່ນກໍສູບນ້ຳມາໃສ່ແລ້ວກໍດຳເນາະພີ່ນ້ອງ. ໂອ້ ສະບາຍແນວນັ້ນເນາະ. ຖ້າຜູ້ໃດນາກາງໂຄກບໍ່ມີໜອງຊົງໜອງສະນີ້ ຍາກເນາະພີ່ນ້ອງ ຕ້ອງຖ້າແຕ່ລະດູການນີ້ ຕ້ອງຖ້າແຕ່ຝົນຕົກ. ເຮັດນາຊິເມື່ອຍເດ້ ຕ້ອງລໍຝົນລໍຫຍັງ. ໂດຍ. ຖ້າເຮັດນາສະໄໝໃໝ່ ມີນ້ຳມີຫຍັງແບບບໍ່ເມື່ອຍ ເຮົາດຳແຕ່ຫົວປີ ເຮົາມ່ວນເດ້ ເຮົາດຳກ່ອນໝູ່ກ່ອນພວກ ເຮົາກໍຈະຄຶກຄື້ນເນາະ. ປີນີ້ທາງກັນຍາກະ ລິນດາກໍຊິໄດ້ໄປເຮັດນາຊ່ອຍເພິ່ນບໍ່? ອໍ ບໍ່ໄດ້ອອກ. ຫືມ? ນ້ອງອອກ ຕອນນີ້ບໍ່ໄດ້ອອກ. ໜູຫຼາຍ ໜູໄປປະຕະທີ່ບ້ານເຮຍ. ບໍ່. ໂອ້ ຊິຢູ່ເຮືອນບໍ່ ຫຼືວ່າຈັ່ງໃດ? ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ເນາະ. ຢູ່ເຮືອນ. ອັນນັ້ນ ຂ້ອຍກໍຢູ່ ເພິ່ນບໍ່ໄດ້ເຮັດນາ. ອ້າວ ແມ່ນບໍ່? ຮະ? ອ້າວ ບໍ່ໄດ້ເຮັດນາບໍ່? ບໍ່ໄດ້ເຮັດ. ອ້າວ ເປັນຫຍັງຄືບໍ່ເຮັດ? ລາວບໍ່ມີໃຜເຮັດ. ລາວບໍ່ມີໃຜໄຖນາ. ບໍ່ມີໃຜເຮັດເດ້. ອ້າວ ລາວກໍບໍ່ໄດ້ມີລົດບໍ່? ມີລົດລະ ບໍ່ມີຄົນເຮັດ. ບໍ່ມີນ້ຳມັນ. ຜົວລາວເດ້ຊະ? ລາວໄປໄທແລ້ວ. ອໍ ອັນຄົນດຳໆໃຫຍ່ໆຫັ້ນນະ. ແລ້ວລາວກໍເລີຍແບບຊິຊື້ກິນບັດນີ້. ບໍ່ ບາງທີລາວໄປຫາດຳເອົາເຂົ້າຢູ່ຄົນອື່ນ. ລາວໄປຫາເງິນ. ຜົວໄປຫາເງິນແລ້ວ. ແມ່ນ. ທາງອານ້ອງ ເພິ່ນບອກວ່າ ລິນດາ ຊິຝາກໃຫ້ ສາວຝາກໃຫ້ເງິນ ແລ້ວກໍເພິ່ນເຮັດບັດ ແລ້ວກໍເພິ່ນກໍໄປ ລູກເພິ່ນກໍໄປ. ອໍ ໝາຍເຖິງວ່າຜົວລາວໄປທຳງານກ່ອນ. ໄປທຳງານ. ຫຼັງຈາກນັ້ນມີບັດແລ້ວຝາກເງິນໃຫ້ເມຍ ເມຍຊິໄປນຳຫຼັງ. ໂດຍ. ບາງທີກໍບໍ່ຮູ້ຄືກັນ. ເພິ່ນວ່າ ເພິ່ນບອກວ່າ ແມ່ນ ຖ້າໄປຫາເງິນ ໄປຫານຳກັນນີ້ຊິພໍໄດ້ຢູ່ເນາະ. ຢ່າງເຊັ່ນ ຜົວກັບເມຍນີ້ ຂ້ອຍຢາກໄປຄືກັນ ຢາກໄຖ. ໄປບໍ່? ຢາກໄປໄຖ. ໃຫຍ່ຈັ່ງໄປ. ໂອ້ຍ ໄປຫາເງິນສອງຄົນນີ້ກໍໄດ້ຢູ່ພີ່ນ້ອງເອີຍ ແລ້ວເກັບເດືອນລະ 5000 ສອງຄົນກໍ 10,000 ກໍໂອເຄ ກໍໂອເຄໄດ໋ ເດືອນລະໝື່ນ. ຫັ້ນເກັບກໍໄດ້ເງິນ. ຫັ້ນວ່າເກັບກໍບໍ່ໄດ້. ຄືເມຍກໍ 5000 ຊະ ເຫຼືອເດືອນໜຶ່ງໃຊ້ ຜົວກໍ 5000 ກໍໄດ້ ປີໜຶ່ງກໍຕົກແສນບາດ. ຂາຍຜັກ ຕີໄປປີລະແສນ ກໍພໍໄດ້ນະພີ່ນ້ອງ ດີກວ່າເຮົາຢູ່ຊື່ໆເນາະ. ຄືນນີ້ເຮົາຄຸຍກັບອ້າຍນ້ອຍ. ຫືມ? ຄຸຍກັບອ້າຍນ້ອຍ. ມື້ຄືນນີ້ບໍ? ລາວວ່າມື້ຄືນນີ້ຄຸຍກັບອ້າຍນ້ອຍ. ແມ່ນບໍ່? ອ້າຍນ້ອຍໂທມາບໍ? ບໍ່ ອ້າຍນ້ອຍໂທມາ. ໂອ້ ເພິ່ນໂທມາເຫິງເຕີບບໍ່ ກັນຍາ? ມື້ຄືນນີ້. ຄືນນີ້. ເຫິງບໍ່ເພິ່ນໂທມາ? ຮະ? ບໍ່ໄດ້ເຫິງ ຂ້ອຍຊິນອນ ແລ້ວເພິ່ນກໍວ່າງ. ທາງບ່າວນ້ອຍຊຽງລາຍນີ້ ໂທມາຫຼິ້ນນຳທາງລິນດາກັນຍາເນາະ. ໂດຍ. ທາງບ່າວນ້ອຍກໍຍັງບໍ່ມີສິດທີ່ຈະໄດ້ມາປົກກະຕິນະພີ່ນ້ອງ ເພາະວ່າໄດ້ຖາມອາການເພິ່ນກະ ເພິ່ນຕ້ອງກິນລະມັດລະວັງ ກິນແບບຄະລຳ ກິນແບບງົດອາຫານຢ່າງໜັກ. ຖ້າເພິ່ນມາພີ້ບໍ່ມີຜູ້ໃດເຮັດຢູ່ເຮັດກິນໃຫ້ນະພີ່ນ້ອງ ກິນມົ້ວซั่ວກໍຜິດ. ຢູ່ພຸ້ນຍັງວ່າທາງຄອບຄົວເພິ່ນເຮັດໃຫ້ກິນເນາະ. ໂດຍ. ແຕ່ບໍ່ຮູ້ວ່າເພິ່ນ ອີກປີໜຶ່ງສອງປີເພິ່ນ ຖ້າເພິ່ນຫາຍດີປົກກະຕິກໍຊິໄດ້ມານະພີ່ນ້ອງ ກໍໄດ້ມາເຮັດພາລະກິດຄືເກົ່າຫັ້ນແຫຼະ. ຖ້າວ່າເພິ່ນບໍ່ໄດ້ເຊົາປົກກະຕິກໍອາດຈະ ເພິ່ນກໍຊິຢູ່ບ້ານເລີຍ ຫຼືຈັ່ງໃດແຫຼະເນາະ. ກໍອາການເພິ່ນກໍດີຂຶ້ນແດ່ນະພີ່ນ້ອງ ແຕ່ກໍຍັງບໍ່ຫາຍຂາດນະ. ໄດ້ເງິນ 400,000 ໜ້ອຍໆນີ້ກໍກຸ້ມບໍ່? ທິດໜຶ່ງ. ກຸ້ມ. ຢອດໃສ່ກະປຸກອອມສິນ. ເມື່ອຍກິລືເກົ່າ ໂດປາເກີຍເຫັນໄໝ ຂ້ອຍກຸ້ມຢູ່ດອກ ອັນນີ້. ແມ່ນບໍ່? ສ່ວນຫຼາຍເອົາໄປຊື້ຫຍັງສ່ວນຫຼາຍ? ເອົາໄວ້ ແລ້ວກໍເອົາໄປຊື້ຂອງຢູ່ຂອງກິນ ບາງທີກໍຊື້ແປ້ງນົວເກືອນັ້ນແຫຼະ. ກຸ້ມໄດ້ທິດໜຶ່ງນີ້ ເງິນ 400,000 ນີ້. ເຫຼືອຊ້ຳ. ຖ້າແມ່ນປະຢັດໃຊ້ໄດ້ຮອດສອງທິດເນາະ ສອງສາມທິດ ຖ້າຊື້ແນວຈຳເປັນ. ແມ່ນ. 400,000 ກວ່າກໍຕົກຢູ່ 500 ກວ່າບາດ. ຖ້າເປັນເງິນບາດນະ 500 ກວ່າບາດ. ກະຜູ້ໃຈດີເພິ່ນນະພີ່ນ້ອງ ເຫັນທາງນ້ອງກັນຍານີ້ປ່ວຍບໍ່ສະບາຍ ກໍເລີຍຝາກມາສາມສີ່ມື້ແລ້ວ. ບ່າວພອນວ່າຊິເອົາມາໃຫ້ມື້ວານ ແຕ່ກໍບໍ່ມີໂອກາດ ກໍເລີຍເອົາໃຫ້ມື້ນີ້ເນາະ. ທີແລກວ່າຊິພາທາງນ້ອງກັນຍານີ້ໄປເຂົ້າສະໂລມ ແຕ່ເພິ່ນຢ້ານ ເຮັດແນວໃດຈັ່ງກະ ເຮັດແນວໃດກໍບໍ່ເຂົ້າ ບໍ່ເຂົ້າ ວ່າຢ້ານ. ເອົາລະ ກໍເລີຍວ່າໄປສີດຢາ ມື້ນັ້ນສີດຢາກັບປ້ຳເພິ່ນໄດ໋ ເນາະ. ເຈັບບໍ່ກັນຍາມື້ນັ້ນ? ເຈັບ ເຂົາສີດຢາໄຂ້ເບື່ອ. ເຂົາສັກຈຸບເຂົາໂລດ ເຂົາກໍສີດຢາໃສ່ ແຕ່ປ້າພອນກໍບໍ່ໄດ້ຖ່າຍໃຫ້ເບິ່ງເນາະ. ໂດຍ. ເພິ່ນກໍໃຫ້ອູ້ເນາະ. ຖ້ານ້ອງກັນລິນດານີ້ບໍ່ຢ້ານບໍ່ເຂັມ? ບໍ່ຢ້ານ ເຄີຍສັກແລ້ວ. ເປັນໄຂ້ ແຕ່ກ່ອນຂ້ອຍເປັນໄຂ້ຕັ້ງແຕ່ນ້ອຍໆຫັ້ນ ຂ້ອຍສັກ ສັກບໍ່ໄດ້ກິນຢາ ກິນແຄ່ຢາ. ເຄີຍໃສ່ສະໂລມນະ ແຄ່ຢາຫັ້ນນະ ບໍ່ກິນຢາ. ຫັ້ນສັກນີ້ສັກ ເອົ້າ. ບາງຄົນພັດແຮ່ງຢ້ານສັກ ກິນຢານີ້ມີຫຼາຍໄດ້ກໍກິນໄດ້. ບໍ່ ບໍ່ກິນຢາ. ມີແຕ່ຂ້ອຍໄປສັກ ສັກຮອດ 10 ເຂັມ. ບໍ່ຢ້ານບໍ່ບັດນີ້? ບໍ່ຢ້ານ. ຖ້າວ່າຢາກສັກອີກບໍ່ຢ້ານເນາະ? ບໍ່ຢ້ານ. ເຂົ້າສະໂລມເດ້ ແທງນ້ຳເກືອ. ຂ້ອຍບໍ່ເຄີຍ. ຢ້ານຢູ່ບໍ່ຊະ? ຢ້ານ. ໂຕບໍ່ເຄີຍລະຢ້ານ. ມັນກໍບໍ່ໄດ້ເຈັບ ເອົາໄປເອົາມານີ້ບໍ່ໄດ້ເຈັບຊ້ຳ ສັກຢາຊ້ຳ. ໂດຍ ເຮົາແທງເຂົ້າທີດຽວ ແລ້ວເຮົາກໍມີສະກອດຕິດ ກໍສະບາຍ. ເຈົ້າອາດຈະເຫັນພາບລວງຕາແບບເຂັມຄາເກເດ ແມ່ນບໍ່? ຢ້ານ. ເຂັມຄາເກເດ ແລ້ວກໍຄິດວ່າຢ້ານ. ຄັນແມ່ນເຮົາຕີງແຮງ ຖ້າເຂົາຕິດບໍ່ດີກໍຈະເຈັບໄດ໋ ມັນໄປເຄືອງ ເຂົາກໍຊິຕິດດີ. ຂ້ອຍບໍ່ເຄີຍ ຂ້ອຍບໍ່ເຄີຍໃສ່. ແມ່ນບໍ່? ຂ້ອຍຢາກໃສ່ ຂ້ອຍໄຫ້. ບາງຄົນກໍຢ້ານ ປ້າພອນ ຕອນທີ່ປ້າພອນຍັງບໍ່ເຄີຍໃສ່ກໍຍັງຢ້ານ ເຫັນຄາເກເດຢູ່ເນາະ. ຂະນ້ອຍນີ້ ຫັ້ນເປັນໄຂ້ນີ້ ຫັ້ນຢາກກິນນ້ຳປັ່ນນີ້ ຫັ້ນກິນນີ້ ຫາຍເດ້. ໂອ້ຍ ກິນນີ້ ຂ້ອຍຈົນວ່າ ຢາກກິນຫຍັງກໍກິນ. ເວລາເປັນໄຂ້ຫາ? ໂດຍ ເວລາເປັນໄຂ້ໄປຊື້ກິນ ຢາກກິນເຝີກໍກິນ. ເພິ່ນຊື້ຫຼາຍນ້ຳປັ່ນ. ສ່ວນຫຼາຍເຮົາເປັນໄຂ້ນີ້ ເຮົາຢາກແນວມັນເຜັດໆເນາະ. ຂ້ອຍຢາກເຜັດໆແລ້ວຂ້ອຍກິນ. ຂ້ອຍຢາກຊານົມ ຄົນຊື້ຫຼາຍໆ. ຢາກໄປເບິດໄດ໋ຕອນເປັນໄຂ້ນະ. ໄປຕະຫຼາດມື້ວານນີ້ ບໍ່ຢາກຫົວກໍຫົວແຫຼະ. ອັນນີ້ໃຫ້ຢາກກິນອັນນັ້ນຊາເຢັນຈັກອີ່ຫຍັງແຫຼະ ກໍຈົນຢາກຫາຍໄປຕະຫຼາດ. ແບບຢາກ ຄືເຮົາຢາກກໍຢາກອີ່ຫຼີ. ລິນດາບໍ່ຊື້ ບໍ່ຊື້ ນິວເປັນໄຂ້. ຢ່າງໜ້ອຍເຄີຍ ຢ້ານມື້ ຢ່າງໜ້ອຍເຄີຍຊື້ແລະຊານົມ ເນາະ. ເບິ່ງນີ້ວ່າແຊບໄດ໋. ຈິດຕາເວົ້າ ເພິ່ນບໍ່ໄວ້ໃຫ້ ຂ້ອຍເປັນໄຂ້. ຊ່ວງເຮົາເປັນໄຂ້ບໍ່ ເຮົາຢູ່ໃນຊ່ວງຄະລຳ ງົດອາຫານນີ້ ໂຄດຢາກແນວຫວານໆເນາະ. ຢາກ ຢາກ. ຂ້ອຍໃຫ້ ຂ້ອຍຢາກກິນເຂົ້າຜັດ. ຂ້ອຍກິນ ຂ້ອຍກິນຊີ້ນ. ຄະລຳໝົດ ກິນໃຫຍ່ຫຍັງ ຂ້ອຍຈົນຊິຫາຍ. ຢາກຫາຍ ຢາກຫາຍແລ້ວເຮົາຢາກເນາະ ແລ້ວມີຄົນມາຫ້າມແບບນີ້. ແມ່ນໄດ໋ພີ່ນ້ອງເອີຍ ແມ່ນ ມັນຢູ່ໃນຊ່ວງທີ່ແບບຢາກ ຢາກເນາະ. ໂດຍ ເຮັດຫຍັງກໍຢາກ ຫາກກິນແລ້ວຄືຊິເຊົາໄຂ້ແລ້ວເນາະ ຕາມເວົ້າຫາ. ແມ່ນ ຂ້ອຍຢາກກິນເຝີ. ພັດຂະນ້ອຍເປັນໄຂ້ນີ້ບໍ່ໄດ້ຄະລຳໄດ້ຫຍັງ ກໍກິນໝົດ. ກິນແລ້ວບໍ່? ກິນ. ຂ້ອຍ ເຂົາ ຢາກກິນນ້ຳປັ່ນກໍກິນ ຢາກກິນເຝີກໍກິນ. ນີ້ແຕ່ຮ່າງກາຍເຮົາຢາກເນາະ. ກິນ. ອັນນີ້ປ້າພອນກໍບໍ່ແນ່ກັນ ຄະລຳບໍ່ພີ່ນ້ອງ ຖ້າເຮົາເປັນໄຂ້ແລ້ວເຮົາຄິດເຮົາຢາກ ອັນນີ້ຄືເຮົາເປັນໄຂ້ນີ້ເຮົາຢາກຂອງຫວານນີ້. ແມ່ຂ້ອຍ ບໍ່ໄດ້ຄະລຳນະຂ້ອຍ ຂ້ອຍນີ້ ມັນເປັນແບບຕົວຂ້ອຍນີ້ບໍ່ໄດ້ຄະລຳ ແມ່ ໃຫ້ຄົນອື່ນບໍ່ຮູ້ຄືກັນ. ຂ້ອຍນີ້ບໍ່ຊື້ໃຫ້ເດ້ ເພີກິນກັບລິນດາ ລິນດາມັນບໍ່ໄດ້ເປັນໄຂ້. ຈິງໆ ຮ່າງກາຍເຮົາຢາກຕ້ອງກິນແຫຼະ ບໍ່ຕ້ອງຄະລຳ ບໍ່ຕ້ອງໄຂ້ ປົກກະຕິ ຄັນຄະລຳແຮງ ແຮງປ່ວຍຊ້ຳ ແຮງປ່ວຍ. ອຸ້ຍ ຄະລຳແຮງກະໂຈຈ່ອຍໆ ເຂົ້າໄປເລີຍ. ໂດຍ ຄິດວ່າເນາະ ກິນໂລດ. ກໍມີຄວາມຄິດທີ່ດີໄດ໋. ເຮົາເປັນໄຂ້ ແຕ່ເຮົາຢາກ ສິ່ງຂອງທີ່ເຮົາຢາກ ເຮົາກິນ ເຮົາຄິດວ່າຄືຊິມີແຮງເນາະ. ກິນຄືຊິຫາຍ ແຕ່ວ່າຄົນລາວເຮົາບັດຖືກັນໄດ້ວ່າມັນຜິດ ຢ່າກິນໄດ້ເນາະ ຢ່າໄປກິນນຳ ຜິດຄະລຳໄດ້ວ່າ ອີ່ຫຍັງປະມານນີ້ ພີ່ນ້ອງ. ກິນກໍບໍ່ໄດ້ສົນໃຈ. ບໍ່ໄຫວ ອົດອາຫານນີ້ ບໍ່ຢາກເວົ້າ ອົດອາຫານນີ້ມັນທໍລະມານອີ່ຫຼີ. ລຸງຂ້ອຍໃຫ້ອົດ ໃຫ້ມາໃຫ້ຂ້ອຍກິນ. ຂ້າວເມື່ອຍອັນ ກີອົດໃຫ້ຕະ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວພອນກະຊິໄດ້ຂໍຕົວລ່ຳລາເລີຍເດີບັດນີ້ເນາະ. ໂດຍ ເຊິ່ງສຳລັບຄລິບນີ້ກະນີ້ແຫຼະ ມາອັບເດດອາການທາງນ້ອງກັນຍາເນາະ. ກະອາການກະເລີ່ມດີຂຶ້ນນະພີ່ນ້ອງ ຫຼັງຈາກພາໄປສີດຢາຫວ່າງຊ່ວງຕອນ 6-7 ໂມງ 2-3 ວັນທີ່ຜ່ານມາເນາະ. ເຈັບຕາ ແລ້ວກະໄດ້ມອບເງິນມາໃຫ້ທາງເພິ່ນເນາະພີ່ນ້ອງ ກະເປັນເງິນຜູ້ໃຈດີທາງວຽງຈັນເນາະ ເປັນທາງຜູ້ສາວຄົນງາມຫັ້ນແຫຼະເນາະພີ່ນ້ອງ. ເພິ່ນຝາກມາ ເພິ່ນໃຈດີ ເພິ່ນຝາກມາໃຫ້ສີດຢາ ກະສີດໄປເຂັມດຽວກັບຢາກິນເບິດໄປ 85,000 ກີບນະພີ່ນ້ອງ ກະເຫຼືອຢູ່ 415,000 ກີບ ກໍມອບໃຫ້ທາງອັນນັ້ນ. ເອົາແຫຼະ ລິນດາ ກັນຍາ ສຳລັບຄລິບນີ້ອ້າຍຊິຂໍຕົວລຳລາເດີ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍໄດ້ມາອັບເດດອາການທາງນ້ອງກັນຍາເນາະພີ່ນ້ອງ. ເຊິ່ງອາການທາງນ້ອງກັນຍາກໍຖືວ່າດີຂຶ້ນນະພີ່ນ້ອງ ຫຼັງຈາກໄປສີດຢາເຂັມໜຶ່ງມື້ວັນກ່ອນນັ້ນແຫຼະເນາະ. ທີແລກທາງນ້ອງກໍບໍ່ຢາກໄປສີດເນາະພີ່ນ້ອງ ເພາະວ່າເພິ່ນຢ້ານເຂັມເນາະ. ທີແລກທາງບ່າວພອນນະວ່າຊິພາເພິ່ນໄປເຂົ້ານ້ຳເກືອນັ້ນນີ້ຫັ້ນແຫຼະເນາະ ແຕ່ທີນີ້ລະເພິ່ນບໍ່ໄປ ເຮັດຈັ່ງໃດກໍບໍ່ໄປເນາະ. ພໍຕອນເຢັນໆ ຕອນແລງໆມາ ເພິ່ນກໍອາການໜັກຂຶ້ນ ໄຫ້ອູກໆເນາະ. ແລະທາງບ່າວພອນກໍໄດ້ຂັບມໍເຕີໄຊມາຮັບເອົາເພິ່ນໄປກັບປ້າເພິ່ນເນາະ. ປ້າເພິ່ນເປັນຄົນອຸ້ມເອົາເນາະພີ່ນ້ອງ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍຕົວລຳລາກ່ອນເດີ. ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ໂອກາດໜ້າໂອກາດໃນ ທາງບ່າວພອນກໍຊິໄດ້ມາຢ້ຽມຢາມທາງນ້ອງລິນດາ ກັນຍາໃໝ່ເດີພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບ່າວພອນຂໍຕົວໄປກ່ອນ. ຕອນນີ້ກໍເປັນເວລາ 5 ໂມງກວ່າໆແລ້ວເນາະພີ່ນ້ອງ. ຕາເວັນກໍເລີ່ມຊິຕົກດິນກັນແລ້ວເນາະ.